ນີ້ໝາກຂາມສົດໆ ຂຶ້ນມາແຕ່ກົກສົດໆ ພີ່ນ້ອງເອີຍ. ອັນນີ້ກໍມີຜັກຂະແຍງສົດເນາະ ຄືໃບຂຽວໆ ແລ້ວກໍຜັກຂະແຍງແຫ້ງ ໂຕມັນຕາກແດດຫັ້ນເນາະ ກິນແກ້ມກັນຄັກຫຼາຍນີ້ ພໍໄດ້ແກ້ມກັນເນາະ. ອັນນີ້ ແຕ່ວ່າແຈ່ວນີ້ກະເສຍດາຍແຕ່ບໍ່ມີຜັກຫົວບົວເນາະ ເຂົາມີຊອຍໃສ່ ສຸດຍອດເລີຍ. ກິນສົດໆ ເນາະ. ຄືໂຕມັນສົດໆ ນະ ໄດ້ມາເນາະ. ກິນສົດໆ. ສົດເນາະ. ແກງຜັກຂະແຍງ. ນີ້ສົດເນາະ. ລອງກັບຜັກຂະແຍງແຫ້ງເອີ. ຜັກຂະແຍງແຫ້ງເນາະ. ແຊບຄັກຫຼາຍ. ກິນສົດເນາະ ບໍ່ໃສ່ຜັກຂະແຍງເນາະ. ເອົາໃຫ້ພີ່ນ້ອງເອີຍ ໃສ່ຜັກຂະແຍງເນາະ ຂະແຍງສົດ. ຄຸຍແຈ່ວເນາະ. ຜັກຂະແຍງສົດເນາະ ແຍງສົດ ເປັນຄວັນຢູ່ພີ່ນ້ອງເອີຍ ເກັບມາໃໝ່ໆ. ຜັກຂະແຍງສົດເນາະ ກັບໝາກຂາມ ຄຸຍແຈ່ວປາແດກ. ມັນຍັງແຫ້ງເນາະ. ນີ້ໝາກຂາມ ຜັກຂະແຍງແຫ້ງເນາະ ໝາກຂາມ ຄຸຍເນາະ. ຄັກ ເນື້ອສົດໆ ຄັກເນາະ. ກິນດອກ ກິນດອກຄັກເນາະ. ຄັກໆ ຢູ່ເລີຍ. ອ່ະ ຈົບຕຳຢູ່ເນາະ. ຄັກຫຼາຍ ຄັກຫຼາຍ ໄປກິນຕໍ່ກ່ອນກັບໝູ່. ໜ້ອຍປ້ອນເລີຍເນາະ. ຈັບໝາກຂາມຂຶ້ນມາ ຄຸຍໃສ່ແຈ່ວ ຄຸຍໃສ່ແຈ່ວ ຄຸຍໄປຄຸຍມາ ຄຸຍຫຼາຍໆເນາະ ເພື່ອມັນເຂົ້າກັບເນື້ອໝາກຂາມ. ຫຼັງຈາກນັ້ນກໍເອົາມາໃສ່ປາກເນາະ. ຄຸຍໄປອີກ ຄຸຍໄປອີກຫຼາຍໆ ອູ້ຍ ສຸດຍອດເລີຍ. ທີ່ຈິງໝາກຂາມເຮົາກໍເກັບມາຫຼາຍເນາະ ແຕ່ວ່າບັງເອີນພໍ້ຜູ້ສາວນຳທາງຫັ້ນນະ ກໍເລີຍແບ່ງໃຫ້ຜູ້ສາວເນາະ. ເພາະວ່າບັງເອີນເຮົາກໍໃຈດີແດ່ນະ ເຫັນຜູ້ສາວຂາຍເລີຍ ໃຫ້ເຫຼືອໆ ສ່ຳນີ້ເນາະ ເຫຼືອສ່ຳນີ້ໃຫ້ກິນສ່ຳນີ້ເນາະພີ່ນ້ອງເນາະ. ແຊບໆ ພີ່ນ້ອງ ບໍ່ເຊື່ອກໍລອງເຮັດກິນເບິ່ງເດີພີ່ນ້ອງເດີ. ແນວໃດກໍຝາກກົດໄລກົດຕິດຕາມແດ່ເດີພີ່ນ້ອງເອີຍ.